ເອົາມາ ຖ່າຍຕອນຖ່າຍ ຜູ້ໃດຊິອາບນ້ຳລະອາບເດີ. ຖ່າຍຫຼືວ່າວິດີໂອ? ມັນໜາວ ຕ້ອງ ຕ້ອງມີນອນຄືປົດກະເພາະໄວ້ຢູ່ຕາເດີໄລອະ ຕາເດີໄລ ຕໍ່ໄປຢູ່ຕາເດີ ແລ້ວນີ້ວ່ານອນຕາເດີໄລ ຢູ່ຕາເດີໄລ ແຕ່ຕາຂວາຢູ່ຕາເດີໄລອະ. ມັນຈະບໍ່ມີນ້ຳອອກ ມັນຈະມີອາຍເລີຍ ເປີດໄວ້ຕະຫຼອດແມ່. ມັນໄມ່ມີເລີຍ ມັນຈະເປັນອາຍເລີຍ. ມີນ້ຳແລ້ວໄປເພື່ອຊຽງຂວາງໃຫ້ເຂົາອາບນ້ຳ. ດຽວ ມັນຮອດ 1.5 ຫາ 1 ມັນເປັນອາຍໝົດເລີຍ ບໍ່ມີນ້ຳເລີຍ. ມັນຈະເປັນອາຍໝົດເລີຍ. ເປີດເພງໂດຍຂ່າວໂຕ ມາແລ້ວ ມັນຖ້າຈະເປີດແຮງ ຄວາມດັນມັນລົງ ມັນກໍມີນ້ຳອອກຄືເກົ່າ. ແນ່ນອນ ຮູ້ໄໝ ຮູ້ບານຂຶ້ນເຈົ້າເດີ. ເປີດແຮງ ບານນີ້ແນ່ນອນນະເອີຍ ບານນີ້ ໂອ້ ດຽວໃສ່ມື້ແດງ ແລ້ວກໍມາອະທິບາຍເດັກນ້ອຍເດີ ເຄື່ອງຢູ່ນີ້. ອັນນີ້ກໍເປັນບອຍເລີແບບບອຍເລີເນາະ. ດຽວໆ ເມມໂມຣີຈຳເປັນ ດຽວໆ. ພວກເຈົ້າບໍ່ອັດ ບໍ່ເປີດໄວ້ ໄປອັດໄວ້ຫຍັງ? ເປີດປະໄວ້ເລີຍຕອນທຳອິດຫັ້ນນະ. ເປີດແລ້ວ ເພາະອາຈານລາວຢາກໃຫ້ຕົ້ມໃຫ້ໄດ້ໃຊ້ຄວາມດັນບັນຍາກາດ. ເອົາ ບອກເລີຍ ອັນນີ້ກໍເປັນບອຍເລີແບບວໍເຕີທູບບອຍເລີເນາະ ເປັນນ້ຳໄຫຼໃນທໍ່ ຈາກສ້າງມາໄດ້ ຫຍັບມາ ຫຍັບມາ ການທົດລອງເນາະ. ຕຽມເຕີມນ້ຳມັນເນາະ ຕົວນີ້ ດູພາບມັນຄົນລະ ເວລາຕໍ່ໃນການເປີດສ້າງບອຍເລີຄັ້ງນີ້ເນາະ ມັນອອກເບິດແລ້ວເຕີມນ້ຳນີ້ນະ ຄັນຄວາມດັນອອກເບິດຈະເຕີມນ້ຳບໍ່ໄດ້ເດ້. ຄວາມແຮງຂອງບອຍເລີທີ່ມີການເຜົາໄໝ້ອອກມາ ມັນຈະຖ່າຍອອກມາ ຄວາມແຮງມັນທຳມະດາ. ອະທິບາຍ ອະທິບາຍ. ອັນນີ້ເປັນການທົດສອບ ເປີດນ້ຳໃຫ້ເດ້ ອາຈານ.